ບໍ່ທັນໄດ້ກວດ ຕັດຖິ້ມເລີຍ. ຕົ້ນໝາກເດື່ອນີ້ ໝາກເດື່ອນ້ອຍແມ່ນບໍ່? ໝາກເດື່ອນ້ອຍເນາະ. ຮະ? ໄດ້ເຕັ້ນຕິກຕັອກໄດ້ຈັກຄລິບແລ້ວ? ບໍ່ໄດ້ເຕັ້ນ. ບໍ່ໄດ້ເຕັ້ນ. ບໍ່. ຄືວ່ານຸ່ງງາມແທ້ຊັ້ນນະ. ຮະ? ໄດ້ຫຼາຍບໍ່? ຈັກ ໄດ້ ໄດ້ຈັກບາດ? ຫົກເຈັດໝື່ນ. ໄດ້ຫົກເຈັດໝື່ນ. ສອງຄົນບໍ່? ສອງຄົນ. ສອງຜົວເມຍເນາະ. ແລ້ວອີ່ພໍ່ໄປໃສມື້ນີ້ນະ? ໄອ້ພໍ່ໄປຕັດຟືນ. ພໍ່ໄປຕັດຟືນ. ໄປຜູ້ດຽວບໍ່? ໄປລູກຊາຍແດ່ ພໍ່ແດ່ ສອງຄົນ. ສອງຄົນເນາະ. ຈັດການ. ເຮັດເມນູຫຍັງເນາະ? ຊິແກງເອົາບໍ່ ຫຼືຈັ່ງໃດ? ແກງໃສ່ກັບຜັກກາດບໍ່? ແລງພຸ້ນນະ. ໄປເອົາຟືນຢູ່ໄກບໍ່? ໄກ. ໄກ. ອໍ ໄປທາງໃດນະ? ໄປເອົາຟືນນະ. ພໍ່ກັບອ້າຍໄປເອົາຟືນຢູ່ທາງໃດ? ມື້ໜ້າລູກໄປນຳໄດ້ບໍ່? ໄປນຳກັນເນາະ ເຮົາເນາະ. ເອີ ໄປນຳກັນກໍໄປລະວະ. ລູກສາວກໍໄປ. ລູກສາວ ນ້ອງໃຈກໍໄປນະ. ນ້ອງໃຈເອົານ້ຳເຮັດຫຍັງນະ? ຮະ? ນ້ຳໃສ່ໝໍ້. ໂດຍ. ມັນເປັນຫຍັງ? ຮະ? ມັນເປື້ອນເດີ. ແມ່ໄປຫາເງິນຢູ່ໄທບໍ່? ໄປຫາເງິນຢູ່ໄທ. ໄດ້ຫຼາຍບໍ່? ພໍກິນ. ວ່າມື້ໜ້າຊວນລູກໄປນຳແດ່ເດີ. ໄປໄດ້ເດີ. ໂອເຄ. ນ້ອງໃຈໝັ້ນແທ້ ເມື່ອກີ້ຂີ່ລົດໄປພຸ້ນກະເຫັນ ແມ່ນນ້ອງດວງໃຈ ຫຼືວ່າຜູ້ໃດເນາະ ຄືວ່າເຫັນກວາດຂີ້ເຫຍື້ອຢູ່ຫັ້ນ ແມ່ນນ້ອງດວງໃຈລາວ. ວ່າ ຄັນດວງໃຈ ຄັນລຳບາກແນວນີ້ແລ້ວຕັດຖິ້ມເລີຍ ບໍ່ຖ້າໄດ້ກວາດ ຕັດຖິ້ມເລີຍ. ຕົ້ນໝາກເດື່ອນີ້ ໝາກເດື່ອນ້ອຍແມ່ນບໍ່? ໝາກເດື່ອນ້ອຍເນາະ. ໝັ້ນໄດ໋ເນາະ ດວງໃຈເນາະ. ບໍ່ດີເທື່ອ. ດວງໃຈເອີຍ ສະບາຍດີ. ສະບາຍດີ. ດວງໃຈຄົນງາມ ມາຫາດວງໃຈຄົນງາມ ພີ່ນ້ອງເນາະ. ຕິດໄມອ້າຍນີ້ກ່ອນເບິ່ງໜຶ່ງ. ຢາກກິນຫຍັງ? ອ້າຍຊິໃຫ້ນ້ອງເຮັດເມນູແຊບໆ. ມັກກິນຫຍັງ? ຫຶ? ກິນຫຍັງກໍໄດ້. ກິນຫຍັງກໍໄດ້. ກິນຜູ້ບ່າວກໍໄດ້ເນາະ. ເອີ ອັນນີ້ໃສ່ນ້ຳໜ້ອຍໆ. ໂດຍ. ເອົ້າ ຄືໄວແນວນີ້ຊັ້ນນະ? ແລ້ວມັນມາແຕ່ພຸ້ນບໍ່ ນ້ຳນະ ຫຼືຈັ່ງໃດ? ບໍ່. ຮະ? ບໍ່ແມ່ນ? ບໍ່ແມ່ນ. ເອີ ສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງດວງໃຈ ບ້ານກິວແຄມ ເມືອງພຽງ ແມ່ນບໍ່? ແມ່ນ. ແຂວງໄຊຍະບູລີ ສປປ ລາວເນາະ. ເອີ ມາຢ້ຽມຢາມນ້ອງດວງໃຈຄົນງາມ. ດວງໃຈອາຍຸ 11 ປີ ແມ່ນບໍ່? ບໍ່. ຈັກປີຊັ້ນ? 14. 14. ເອີ ນ້ອງດວງໃຈເຂົ້າຮຽນຢູ່ ມ.4 ແມ່ນບໍ່? ແມ່ນ. ເປັນໝູ່ເພື່ອນໝູ່ສະໜິດຂອງນ້ອງປາຍົງເດີເນາະ. ເອີ ເບິ່ງອ້າຍເຮັດເບິ່ງດູ ສ່ຳນີ້ຊື່ໆເນາະ. ເອີ ງ່າຍໆ ແມ່ນບໍ່? ເອີ ໄດ້ເຕັ້ນຕິກຕັອກໄດ້ຈັກຄລິບແລ້ວ ແຕ່ມື້ເຊົ້ານະ? ຮະ? ໄດ້ເຕັ້ນຕິກຕັອກໄດ້ຈັກຄລິບແລ້ວ? ບໍ່ໄດ້ເຕັ້ນ. ບໍ່ໄດ້ເຕັ້ນ. ບໍ່. ຄືວ່ານຸ່ງງາມແທ້ຊັ້ນນະ? ຮະ? ພໍ່ແມ່ໄປໄທມາແຫຼະ? ໂດຍ. ເອີ ພໍ່ແມ່ໄດ້ເງິນຫຼາຍບໍ່? ພໍ່ແມ່ໄດ້ເງິນຫຼາຍບໍ່? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້. ໃສ່ ຄັນນ້ອງຄ້ານກວາດກໍຕັດຖິ້ມກໍໄດ້ຕົ້ນໄມ້ເດີ ດວງໃຈ. ໂດຍ. ຕັດໄດ້ບໍ່? ໄດ້. ຊິໃຫ້ນ້ອງດວງໃຈຕັດໄດ໋. ເອົາ ບໍ່ໃຫ້ພໍ່ ບໍ່ໃຫ້ແມ່ຕັດໄດ້ ໃຫ້ນ້ອງຕັດເລີຍນະ. ຕັດບໍ່ໄດ້. ເອົາຈັກອັນສະຕິນນັ້ນ ແມ່ນ ຕັດລົມ. ໂອເຄ ແລ້ວເດ້ນີ້ ເຮັດບໍ່ດຽວຊື່ ແລ້ວ ແລ້ວ. ເອົາ ເຮັດຕໍ່ດູ. ຊິເຮັດຫຍັງກິນເນາະ? ຊີ້ນໝູເນາະ. ໂດຍ. ຊີ້ນໝູໃສ່ກັບອີ່ຫຍັງ? ແກງໃສ່ກັບຜັກກາດ. ມີຜັກກາດບໍ່? ມີ. ມີແລ້ວ. ໄປຊື້ໝູ ຊີ້ນໝູນະ. ໂດຍ. ເຮັດເນາະ. ເຄື່ອງຫອມມັນຫຍັງເດ? ຮະ? ມີໝົດແລ້ວບໍ່? ເຄື່ອງຫອມອີ່ຫຍັງຕ່າງໆ. ມີແລ້ວ. ມີແລ້ວ. ໄປຊື້ແຕ່ຊີ້ນມາເດີ. ໂດຍ. ມື້ນີ້ຊິໃຫ້ນ້ອງດວງໃຈເຮັດເມນູແຊບໆເນາະ. ບໍ່ໄດ້ຊື້ຊີ້ນໝູມາເນາະ 100,000 ໃຫ້ນ້ອງດວງໃຈເຮັດກິນ. ມາເບິ່ງວ່າສີມືຂອງດວງໃຈມັນຊິແຕກຕ່າງກັບສີມືຂອງນ້ອງປາຍົງບໍ່ ພີ່ນ້ອງເນາະ. ແມ່ນ້ອງດວງໃຈກະນັ່ງຢູ່ນີ້ແຫຼະເນາະ. ສະບາຍດີແມ່. ສະບາຍດີ. ສະບາຍດີ. ໂດຍ. ກຳລັງເຮັດຫຍັງນະ? ອັນນີ້ນະ. ໂດຍ. ແມ່ກະເຮັດພີກະເຮັດອັນ ເຮັດໝໍ້ກົງ. ລົງໝໍ້ກົງ. ລົງໝໍ້ກົງນີ້ນີ້. ອັນນີ້ນີ້ບໍ່? ເອົາໄປແປງກະເຮັດໝໍ້ກົງ. ເອົາຕົວເກົ່າອອກ ແລ້ວໃສ່ຕົວໃໝ່ແມ່ນບໍ່? ປີໜຶ່ງນີ້ເຮົາປ່ຽນເທື່ອໜຶ່ງແມ່ນບໍ່ແມ່? ເອົາໄກ່ມາເຮັດນີ້. ໂດຍ. ໄດ້ຍິນຂ່າວວ່າພໍ່ແມ່ຂອງນ້ອງດວງໃຈໄປຫາເງິນຢູ່ໄທແມ່ນບໍ່? ໄດ້ເງິນຫຼາຍບໍ່? ແມ່ນນະ. ແມ່ນ. ໄດ້ເງິນຫຼາຍບໍ່? ໄດ້ຫຼາຍ. ໄດ້ຈັກໝື່ນ? ໄປຈັກເດືອນນະ? ໄປຈັກເດືອນ? ໄປໄດ້ແຕ່ປີໜຶ່ງ. ໄດ້ປີໜຶ່ງ. ໄດ້ປີໜຶ່ງນະ? ໂອ້ ໄດ້ຫຼາຍແສນເຕີບເລີຍເນາະ. ເງິນບາດໄດ້ຈັກແສນນະ? ຂໍອະນຸຍາດຖາມແມ່ນ້ອງດວງໃຈ. ໄດ້ຫຼາຍບໍ່? ຈັກກໍໄດ້ ໄດ້ຈັກບາດ? ຫົກເຈັດໝື່ນ. ໄດ້ຫົກເຈັດໝື່ນ. ສອງຄົນບໍ່? ສອງຄົນ. ສອງຜົວເມຍເນາະ. ໄປເຮັດວຽກຢູ່ໄທນີ້ ເຮັດຢູ່ຈັງຫວັດຫຍັງ? ຈັງຫວັດພິໂລກ. ຈັງຫວັດພິສະນຸໂລກ. ແລ້ວຖາມອີ່ແມ່ຕື່ມ ເຮັດວຽກກ່ຽວກັບຫຍັງນະ ຄືວ່າໄດ້ເງິນຫຼາຍ? ແມ່ກໍໄປປູກຜັກນີ້ ປູກຜັກນີ້ ຕັດຜັກນີ້ ໄປໃສ່ປຸ໋ຍນີ້ກໍ ໃສ່ປຸ໋ຍ ໄປປູກຜັກ. ຜັກອີ່ຫຍັງນະແມ່? ຜັກນະ ຜັກອັນນີ້ບໍ່? ນີ້ນີ້ ຜັກຕົວນີ້ນີ້ ແມ່ເອົາມານີ້. ແມ່ເອົາມາຫັ້ນ. ຜັກກາດ ເຂົາເອີ້ນຜັກກາດອີ່ຫຍັງ? ຜັກກາດຂາວບໍ່? ຜັກກາດຂາວ. ອັນນີ້ເນາະ. ຜັກກາດ. ເອົ້າ ອັນນີ້ກໍເອົາມາແຕ່ໄທແມ່ນບໍ່? ໂອ້ ເອົາມາກິນ. ເອົາມາກິນ. ມາແລ້ວກໍຊື້ກິນ. ເອົາມາກິນ. ໂດຍ. ມາຮອດເຮືອນໄດ້ຈັກມື້ແລ້ວ? ມາຮອດບ້ານໄດ້ຈັກມື້ແລ້ວ? ສອງມື້ມື້ນີ້ແລ້ວ. ແລ້ວອີ່ພໍ່ໄປໃສມື້ນີ້ນະ? ອີ່ພໍ່ໄປຕັດຟືນ. ພໍ່ໄປຕັດຟືນ. ໄປຜູ້ດຽວບໍ່? ໄປລູກຊາຍແດ່ ພໍ່ແດ່ ສອງຄົນ. ສອງຄົນເນາະ. ເອົາລົດຊິງໄປບໍ່? ເອົາລົດຊິງໄປ. ລົດຮຸ່ນໃດນີ້ໄປບໍ່ໄດ້ເນາະ. ອັນໃດໄປບໍ່ໄດ້. ມັນມື່ນເນາະ. ມັນທາງມື່ນເນາະ. ມີທັນມື່ນທັນອ້ອຍ. ແມ່ນ້ອງດວງໃຈຍິ້ມວ່າອັນໃດ? ຍິ້ມຈັກບາດດູ. ຍິ້ມ. ແມ່ນ້ອງດວງໃຈຍິ້ມງາມນີ້. ເມື່ອກີ້ຄິດວ່າແມ່ນເອື້ອຍຂອງນ້ອງດວງໃຈ ເພາະວ່າແມ່ຍັງໜຸ່ມຢູ່ເດ້. ດວງໃຈ ຈັດການ. ເຮັດເມນູຫຍັງເນາະ? ຊິແກງເອົາບໍ່ ຫຼືຈັ່ງໃດ? ແກງໃສ່ກັບຜັກກາດບໍ່? ດຽວໜີບໄມ້ກ່ອນໜ້ອຍ. ເຮົາຢູ່ເຮືອນຈັກຄົນນະແມ່? ເອົາສາມ. ສາມຄົນ. ເອົາເຮັດນີ້ໄດ້ບໍ່? ເອົາເຮັດແນວໃດລະບຸ ເຮັດລະບຸ. ນີ້ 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 ແຮງໆ. ໄປໃນເຮືອນເລີຍ. ດຽວຊິຂໍອະນຸຍາດເຂົ້າໄປໃນເຮືອນໄດ້ບໍ່ແມ່? ເຂົ້າໄປໄດ້ບໍ່? ໄປໄດ້ ເຂົ້າໄປໄດ້. ບໍ່ຜິດຫຍັງບໍ່? ບໍ່ຜິດຫຍັງ. ໂອເຄ ລູກຂໍອະນຸຍາດເດີ. ມາເບິ່ງລູກສາວອີ່ແມ່ແຕ່ງກິນ. ມື້ນັ້ນກະໃຫ້ນ້ອງໄປສົ່ງເຮັດກິນ. ພໍ່ແມ່ກໍໄປໃຊ້ໄດ້ປີໜຶ່ງ ແລ້ວກໍເຮືອນນະກໍ ບໍ່ເປັນຫຍັງ. ເປັນທຳມະຊາດແຮງ. ຄັກໆ ແຕ່ນີ້ແຫຼະຄັກນະ ລູກຢາກນອນຢູ່ແບບນີ້ນະ. ເຮັດຕຽງນອນຄືຊິເຢັນດີເດ້ ມຸງຫຍ້າເດ້. ເຮັດແນວໃດ? ຮະ ລ້າງຊີ້ນກ່ອນບໍ່ ຫຼືຈັ່ງໃດ? ໂດຍ. ຫຼືວ່າເຮັດເປັນຕອນກ່ອນບໍ່ ແລ້ວຈຶ່ງເອົາໄປລ້າງຫັ້ນ? ໄດ້. ມື້ນີ້ມາເບິ່ງນ້ອງດວງໃຈເຮັດ. ນ້ອງດວງໃຈກະລ້າງຖ້ວຍ ລ້າງໝໍ້ ລ້າງອີ່ຫຍັງສຳເລັດໝົດແລ້ວນີ້ເນາະ. ລູກສາວກໍເຮັດກິນກໍເປັນຢູ່ເນາະ ແມ່ນບໍ່ແມ່? ເຮັດເປັນຢູ່ຕິ? ເຮັດກິນເປັນ ອົວນອນ. ບໍ່ເປັນ. ຊິປາອົວຈິເຕົ້ານອນນີ້ ໄມ້ແຊ່ໃສ່ເດ້ເນາະ. ຕ້ອງຮຽນໄດ໋. ໄດ້ຜົວນີ້ ຕ້ອງອັນນັ້ນໄດ໋ ເຮັດກິນໃຫ້ຜົວໄດ໋. ຜົວນີ້ໄປເຮັດວຽກໄປຫາເງິນນີ້ ເມຍຢູ່ບ້ານຕ້ອງ ຊິແກງໝົດເລີຍບໍ່ ເຮັດຈັ່ງໃດ? ແກງໝົດກໍໄດ້. ໝົດນະ. ກິນຫຼາຍຄົນ. ໂດຍ. ກິນບໍ່ໝົດກໍຈົ່ງໃຫ້ພໍ່ກັບອ້າຍເດ້. ພໍ່ກັບອ້າຍນີ້ຊິມາຕອນສວຍນີ້ບໍ່ ຫຼືວ່າຕອນແລງ? ຕອນແລງຕິ. ຕອນແລງພຸ້ນນະ. ໄປເອົາຟືນຢູ່ໄກບໍ່? ໄກ. ໄກ. ອໍ ໄປທາງໃດນະ ໄປເອົາຟືນນະ? ພໍ່ກັບອ້າຍໄປເອົາຟືນຢູ່ທາງໃດ? ທາງຫ້ວຍຊາກບໍ່ ຫຼືວ່າທາງໄຊຍະ ຫຼືວ່າທາງເມືອງພຽງ? ທາງໄຊຍະພຸ້ນ. ໄປທາງໄຊຍະພຸ້ນນະ? ໂດຍ. ບໍ່ແມ່ນບ່ອນອັນຂາຍ ເຂົາຂາຍອັນເຄື່ອງຫັ້ນບໍ່? ໂດຍ. ອໍ ກໍຢູ່ມໍ່ໆເດ້ເນາະ ບໍ່ໄກເນາະ. ມື້ວານນີ້ກໍເຫັນອັນພໍ່ນ້ອງ ນ້ອງຫຼ້າເອົາຟືນຢູ່ຫັ້ນເດ້ ຢູ່ບ່ອນເຂົາຕັດໄມ້ສັກຫັ້ນນະ. ນ້ອງດວງໃຈມື້ນີ້ບໍ່ໄປຫຍັງເນາະ? ມື້ວານນີ້ໄປຫຍັງ? ຢູ່. ມື້ວານນີ້ກໍຢູ່. ເຮົາບໍ່ໄດ້ເຮັດໄຮ່ເນາະ ແມ່ເນາະ. ມາເຮັດນາ. ເຮັດແຕ່ນາ. ເຮັດນາ. ໂດຍ. ໄປໄທກໍບໍ່ໄດ້ເຮັດໄຮ່ເຮັດນາ. ໂດຍ ໂດຍ. ແຈ້ງດີບໍ່? ດວງໃຈ ລຽນເບິ່ງກ້ອງນະ ກົ້ມຫຼາຍ. ໄອ້ລົມປາກນຳກັບຕອບໄດ້ເດ້. ໂດຍ. ມື້ເຊົ້ານີ້ກິນເຂົ້າກັບຫຍັງ? ຜັກ. ຜັກ. ເອົາຂະໜົມໃຫ້ຫຼານກ່ອນ. ໃຫ້ແອະໆຢູ່ຄົນ ຈັກຄົນນະຫຼານ? ສາມຄົນ. ຮະ? ສາມຄົນ. ສາມຄົນ. ອ່ະ ໃສ່ ເອົາ ເອົາ ເອົາຂະໜົມ ເອົາ ເອົາ ກິນເນາະຂະໜົມ ຢ້ານບໍ່? ເອົາ ເອົາ ໂອ້ ອ້າຍໃສ່ເກີບເນາະ ເຮັດຈັ່ງໃດ? ເອົາ ແມ່ເອົາໃຫ້ເດີ. ໂດຍ. ເອົາ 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 ຂະໜົມບໍ່ໃຫ້ເດີ ບັດນີ້ເດີ. ຈະກົວ ຈະກົວເດີ ຈະກົວເດີ. ກົວມັນໃຫ້ແມ່ນບໍ່? ຈະກົວມັນບໍ່ຕ້ອງໃຫ້ເນາະ. ກົວ ກົວ ຈະກົວເດີ. ບໍ່ຕ້ອງກົວກໍບໍ່ຕ້ອງໃຫ້. ບໍ່ຕ້ອງກົວ ບໍ່ຕ້ອງໃຫ້. ມິດແລ້ວບັດນີ້ ບໍ່ໃຫ້ແລ້ວ. ຂະໜົມໃຫ້ລືມເມື່ອກີ້. ໂອ້ ຊີ້ນງາມເລີຍເນາະ ບໍ່ມີນ້ຳມັນຫຼາຍ. ປົກກະຕິລາວເຮັດກິນນະ? ຮະ? ນ້ອງເຮັດກິນຢູ່ນະ? ເຮັດກິນຢູ່. ນັ້ນ ແມ່ຂີ້ຕົວະແລ້ວເນາະ ວ່ານ້ອງບໍ່ເຮັດກິນເດ້. ເຮັດຢູ່ ແຕ່ວ່າບໍ່ເກັ່ງຊື່ໆ ແມ່ນບໍ່? ໂດຍ. ມີດບໍ່ເຂົ້າເດີ? ບໍ່. ມາ ນັ້ນກ່ອນກໍໄດ້. ມາ ອ້າຍເບິ່ງດູ. ມາ ອ້າຍຊິລັບນີ້ກ່ອນ ເບິ່ງ. ລັບມີດໃຫ້ນ້ອງດວງໃຈກ່ອນ. ເອົ້າ ຄືໃຫ້ອີກແລ້ວບັດນີ້? ເປັນຫຍັງນະ? ຢາກເຮັດຫຍັງ? ຊິເອົາຫຍັງ? ບໍ່ຮູ້. ຫຶ? ບໍ່ຮູ້. ບັດນີ້ນະ ສຸດຍອດເລີຍ. ປຶບ ໄດ້ບໍ່? ແຮງໆ ແຮງໆ ລົດ ແຮງໆ ໜັງໜຽວເນີ. ໂດຍ. ນີ້ກໍເຂົ້າກວ່າເມື່ອກີ້ແລ້ວເນາະ. ມີດນ້ອຍເດ້ເນາະ. ໂດຍ. ຂ້ອຍເຮັດໄດ້ ເຂີນຫຼາຍຈັ່ງໃດ ບາດມື ມີດບາດມື. ເຮັດບ່ອນສູງໆເລີຍເນາະ. ເຮັດບໍ່ມີ. ເອົາໄປອັນບ່ອນວາງຕິ. ໄດ້ບໍ່ນ້ອງດວງໃຈ? ຫຶ? ມາ ອ້າຍນຶກເຫັນດູ ໄດ້ບໍ່? ອ້າຍນຶກເຫັນ. ນ້ອງດວງໃຈມີແຕ່ ມັນໜຽວເນາະ. ອັນນີ້ເປັນພະຍາດຢູ່ນະ ຂອງກໍນີ້ນະ ໄດ້ 4-5 ມື້ແລ້ວ. ເຮັດຕອນໃຫຍ່ຫຼືຕອນນ້ອຍ? ຮະ? ຕອນໃຫຍ່ຫຼືຕອນນ້ອຍ? ດວງໃຈ ເຮັດຕອນໃຫຍ່ບໍ່? ຮູ້ບໍ່? ນີ້ ຕອນໃຫຍ່ຫຼືຕອນນ້ອຍ? ນີ້. ອັນນີ້ໄດ້ບໍ່? ໄດ້. ໄດ້ຢູ່. ມີດນ້ອງດວງໃຈນີ້ໃຫຍ່ໂພດເນາະ. ອ້າຍນຶກກົ້ມຫຼາຍນີ້ມັນເປັນພະຍາດ ເຫັນບໍ່? ຂໍໂທດຂໍອະໄພພີ່ນ້ອງເດີ ບ່າວນຶກຍັງເປັນຫວັດເປັນໄອຍັງບໍ່ດີພີ່ນ້ອງເນາະ ກິນຢາແລ້ວແຕ່ບໍ່ດີເທື່ອ. ຕອນຊ່ວຍນີ້ກິນຜັກນະ ເຮັດແນວໃດກິນຜັກນະ? ໃຈ ບໍ່ຮູ້. ຮະ? ເຮັດແນວໃດກິນ? ຂົ້ວຫຼືວ່າແກງກິນ? ປີ້ງເອົາເນາະ ຜັກກາດ ປີ້ງຜັກກາດກິນນະ. ບໍ່ ຂົ້ວ. ຂົ້ວເນາະ ຄືບໍ່ເວົ້າຊັ້ນນະ? ເມື່ອກີ້ອ້າຍໄປຫານ້ອງຫຼ້າຢູ່ສວນພຸ້ນ ສວນໝາກຖົ່ວ. ໂດຍ. ນ້ອງເຫັນບໍ່? ເຄີຍໄປບໍ່? ຮະ? ບໍ່ເຫັນ. ບໍ່ເຫັນ. ທາງໂຮງຮຽນພຸ້ນນະ. ມີຜາໃຫຍ່ບໍ່ນ້ອງ? ບໍ່ມີ. ບໍ່ມີ ມີແຕ່ຜານ້ອຍນີ້. ໂດຍ. ໄປຊອກຟືນນີ້ ເອົາຜາຫຍັງ? ຜາໃຫຍ່ໆຫັ້ນນະ. ໂດຍ. ໂອ້ຍ ໜຽວໂພດ. ຈັ່ງເອົາໄປລ້າງເນາະ. ໂດຍ. ມື້ອື່ນໄປໂຮງຮຽນບໍ່ ຫຼືວ່າຂາດ? ໄປ. ຂາດຮຽນຫຼາຍ. ນ້ອງດວງໃຈໄດ້ທີຫຍັງແຕ່ລະເດືອນ? ທີໜຶ່ງບໍ່? ບໍ່. ໄດ້ທີຫຍັງ? 10 ປາຍ. ອ້າວ ເປັນສ່ຽວນ້ອງປາຍົງແລ້ວ 10 ປາຍ. ປາຍົງເດ້? ບໍ່ຮູ້ເລີຍ. ເອົ້າ ບໍ່ໄດ້ເບິ່ງຜົນການຮຽນນະ? ບໍ່. ບໍ່ໄດ້ເບິ່ງນະ? ບໍ່. ຊິໃສ່ນີ້ນະ? ຮະ? ຊິລ້າງກ່ອນນະ. ເອົາໄປລ້າງ ເອົາໄປປີ້ງແດ່ອັນນີ້ບໍ່. ຊິແກງໃສ່ກັບຜັກ ຊິແກງຊີ້ນໃສ່ກັບຜັກ. ໃກ້ຊິຮອດບຸນກິນຈຽງແລ້ວພີ່ນ້ອງເນາະ ເຫຼືອອີກ 4-5 ມື້ບຸນກິນຈຽງ. ກໍຊິມ່ວນຄັກ ຜູ້ໃດຢາກມາທ່ຽວມາຫຼິ້ນ ມາທ່ຽວມາຊົມ ຜູ້ສາວມົ້ງງາມໆ ຢູ່ລາວມາໄດ້ເດີເນາະ FC ທາງຝັ່ງໄທ ຝັ່ງລາວ. ອັນນີ້ປີ້ງເນາະ ມາປີ້ງຕົວນີ້ບໍ່? ປີ້ງອັນນີ້ເນາະ ໃຫ້ນ້ອງເຮັດປີ້ງໄດ້ຫຼາຍ. ສຸດທ້າຍແລ້ວອ້າຍນຶກເຮັດໃຫ້ກິນເນາະ ແມ່ນນ້ອງດວງໃຈ ເຮັດຕອນໃຫຍ່ໆໜ້ອຍເດີ. ໂດຍ. ຕອນໜຶ່ງນີ້ອີ່ມເລີຍຜູ້ດຽວ. ນ້ອງດວງໃຈນີ້ກິນຫຼາຍແທ້ ເບິ່ງຄົນນ້ອຍໆເດ້. ຄົນນ້ອຍແຕ່ກິນຫຼາຍ. ອ້າວ ກິນຫຼາຍເດີ. ອັນນີ້ປີ້ງເດີ. ໂດຍ. ເອົາມາ ເອົາໝໍ້ນີ້ ຕົກເລີຍ. ຂົ້ວກ່ອນບໍ່? ຂົ້ວໃຫ້ແຮມໆກ່ອນເນາະ. ໂດຍ. ອັນນີ້ປີ້ງນະ ລ້າງກ່ອນກໍໄດ້. ອ້າວ ບາດນີ້ນ້ອງເຮັດເອງເດີ ບາດນີ້ເດີ. ໂດຍ. ນ້ອງດວງໃຈເຮັດເອງເລີຍບາດນີ້. ບໍ່ມີໝໍ້ນ້ອຍ. ເອີ ໝໍ້ໃຫຍ່ກໍໄດ້ ເອີ ໝໍ້ໃຫຍ່ກໍໄດ້. ໝໍ້ນີ້ກໍໄດ້. ໝໍ້ນີ້ກໍໄດ້ ໄດ້ບໍ່ນີ້? ເອົາໄປລ້າງກ່ອນ. ໄປລ້າງກ່ອນນະ. ໃຫ້ອີ່ຫຍັງນະ? ຫື ຢາກກິນຫຍັງ? ຫື ຜູ້ສາວນ້ອຍຢາກກິນຫຍັງ? ຫື ຢາກກິນຫຍັງ? ຫື ຮະ ຂະໜົມມັນຍັງໃຫ້ຢູ່. ນ້ອງດວງໃຈອາບນ້ຳຢູ່ນີ້ບໍ່? ໂດຍ. ໃຫ້ອາບໄດ້ບໍ່? ໄດ້. ໄດ້. ມາລົມນຳແມ່ກ່ອນ. ເອົ້າ ຖາມນ້ອງດວງໃຈ ມື້ນັ້ນນ້ອງດວງໃຈວ່າພໍ່ແມ່ໄປຫາເງິນຢູ່ໄທໄດ້ 5-6 ເດືອນແລ້ວວ່າຊັ້ນ. ບໍ່ຈື່ ນະ. ແມ່ວ່າ 1 ປີນີ້ ປີໜຶ່ງນະ. ປ້າດ ໄປຕັ້ງແຕ່ປີກາຍພຸ້ນນະ. ໂອ້ ໄດ້ 70,000 ສອງຄົນແມ່ນບໍ່? ອໍ ເຂົາໄລ່ແນວໃດ? ໄລ່ເປັນມື້ຫຼືເປັນເດືອນແມ່? ຢາກໄປ ເດືອນເນາະ. ຢາກໄປນຳແມ່ອຸມະນານ. ເປັນມື້ເນາະ. ເຮັດເປັນມື້. ມື້ໜຶ່ງເທົ່າໃດ? ມື້ໜຶ່ງກໍ 250. ຮະ? 250. 250 ເປັນລາຍເປັນມື້ເນາະ. ໄປຫວ່ານປຸຍຜັກ ໄປປູກຜັກກາດເນາະແມ່ເນາະ. ໄປເຮັດວຽກ ເຮັດຫຍັງກໍເຮັດ. ໂດຍ ເຮັດຫຍັງກໍເຮັດເນາະ. ຖາມໄວ້ເພື່ອເປັນຄວາມຮູ້ ເພື່ອມື້ໜ້າເຮົາໄປແລ້ວເຮົາຈະຮູ້ບ່ອນເຮັດວຽກຫັ້ນນະ. ມື້ໜ້າລູກໄປນຳໄດ້ບໍ່? ໄປນຳກັນເນາະເຮົາເນາະ. ໄປນຳກັນກໍໄປລະວະ. ລູກສາວກໍໄປ. ລູກສາວຢາກ ນ້ອງໃຈກໍໄປ. ນ້ອງໃຈຍັງໄປກໍໄປ ບໍ່ໄປກໍບໍ່ໄປ. ມາຢາກເຂົ້າໂຮງຮຽນກໍເຂົ້າໂຮງຮຽນກ່ອນ. ເດ ຖາມອີ່ແມ່ ຄ່າດອງລູກສາວແພງບໍ່? ບໍ່ແພງຫຼອກ. ຈັກລ້ານ? ເດືອນ 6 ລ້ານ. 6 ລ້ານກີບ. ປະມານ 9,000 ກວ່າບາດພີ່ນ້ອງເນາະ. ແມ່ນບໍ່? 9,000 ປາຍເນາະ ຖ້າເປັນເງິນບາດເນາະ. 6 ລ້ານ 10,000 ກໍ 6 ລ້ານປາຍເນາະ. 6 ລ້ານ 6 6 ລ້ານ 7 ເນາະ. ແລ້ວຖ້າສົມມຸດລູກສາວອີ່ແມ່ນີ້ເອົາຜົວນີ້ ຕ້ອງຢູ່ເຮືອນອີ່ແມ່ບໍ່ ຫຼືວ່າໄປຢູ່ເຮືອນຜົວ? ຕາມໃຈ. ຕາມໃຈ. ດຽວນີ້ແນວຕາມໃຈເນາະ. ແຕ່ກີ້ເຂົາວ່າຕ້ອງໄປຢູ່ນຳຜົວ ແມ່ນບໍ່? ແຕ່ດຽວນີ້ນີ້ຢາກຢູ່ນຳ ເອົາຜົວແລ້ວໃຫ້ຜົວມາຢູ່ນຳກໍໄດ້ເນາະ ຫຼືວ່າລົງເຮືອນໄປຢູ່ນຳຜົວກໍໄດ້ແມ່ນບໍ່? ຕາມໃຈ. ຕາມໃຈລູກສາວແມ່ນບໍ່? ສາວແລະລູກເຂີຍເດ້. ຕາມໃຈ. ຕາມໃຈເນາະ. ອັນນີ້ແມ່ນລູກເຂີຍແມ່ນບໍ່? ລູກເຂີຍ. ອໍ ຈັກປີລູກເຂີຍນະ? ຄືວ່າຜູ້ນ້ອຍຢູ່ເດ້. ຈັກຄົນ ຈັກ 17 18 ບໍ່? ຮອດແລ້ວບໍ່? ແມ່ນແຫຼະ. ປະມານນັ້ນແຫຼະເນາະ. ດຽວມື້ໜ້າກ່ອນ ບໍ່ມີທາງໄປຫາເງິນ ໄປນຳແມ່ນ້ອງດວງໃຈນີ້ລະ. ຢູ່ບ່ອນຫາເງິນເດ້. ເມື່ອຍບໍ່ ໄປເຮັດວຽກຢູ່ໄທ? ທຳມະດາ. ທຳມະດາ. ໄປຫາເງິນເຮົາກໍບໍ່ໄດ້ເຮັດໄຮ່ເນາະ. 70,000 ຫຼາຍ ໄດ້ເງິນແລ້ວເອົາໄປເຮັດຫຍັງ? ເຮັດເຮືອນບໍ່? ກໍມາແປງເຮືອນ. ແປງເຮືອນເນາະ. ໂດຍ ໂດຍ. ເຮືອນນີ້ກໍຂີ້ຫຼາຍເດ້. ບໍ່ຂີ້ຫຼາຍແລ້ວ ລູກກໍບໍ່ມີສ່ຳແມ່ສ່ຳເດ້. ແມ່ນ້ອງດວງໃຈຍັງມີລົດ ຍັງມີເຮືອນງາມໆ. ແມ່ນລະ. ບຸນກິນຈຽງນີ້ ເຂົາເຮັດຢູ່ໃສ? ເຮັດຢູ່ນີ້ບໍ່? ຢູ່ໂຮງຮຽນ. ຢູ່ໂຮງຮຽນພຸ້ນນະ. ຢູ່ໂຮງຮຽນນີ້ນະ. ມາເບິ່ງປະເພນີ ລູກກໍບໍ່ເຄີຍມາທ່ຽວຈັກເທື່ອ. ຊິມາຫຼິ້ນປີນີ້ແຫຼະ. ອີກຈັກມື້ແມ່? ບຸນກິນຈຽງອີກຈັກມື້? ແລ້ວແຕ່ສາມມື້. ສາມມື້. ສາມມື້ແລ້ວກໍຊິໄປເຂົ້າໂຮງຮຽນແລ້ວ. ມື້ນີ້ກໍວັນທີ 15 ເນາະ ແມ່ນບໍ່? ມື້ນີ້ວັນທີ 15 ບໍ່? ແມ່ນແຫຼະ. ວັນທີຫຍັງເຂົາເຮັດແມ່? ວັນທີ 19 ບໍ່? ວັນທີ 20 ບໍ່? ວັນທີ 17 ເປັກແລ້ວເດ້. ມື້ນີ້ 14 ເນາະ ອີກຕື່ມຫົກມື້ ອີກຕື່ມຫ້າຫົກມື້ນີ້ກະຫຼິ້ນບຸນກິນຈຽງ. ກິນເຫຼົ້າກິນເບຍບໍ່ ບຸນກິນຈຽງນີ້? ກິນແລ້ວຫວາ. ແມ່ກິນບໍ່? ແມ່ກໍກິນ. ໂອ້ ກິນເຫຼົ້າບໍ່? ເອີຍ ເບຍກໍກິນ. ຟ້ອນກໍຟ້ອນ. ຟ້ອນກໍຟ້ອນ. ໂອ້ ເບິ່ງແມ່ນ້ອງໃຈ ເປັນຄົນມັກມ່ວນເນາະ. ແມ່ນ. ແລ້ວພໍ່ເດ ພໍ່ເດ? ພໍ່ຄືກັນບໍ່? ພໍ່ກໍຄືກັນນີ້ ນີ້ພໍ່ເຄື່ອງຫຼິ້ນຢູ່ຕົວນີ້ນະ. ຮະ? ເຄື່ອງຫຼິ້ນ? ມີອັນຄີບອດຫວາ? ເອີ ມີຄີບອດແລ້ວຫວາ? ຢາກຫຼິ້ນກໍໄປຫຼິ້ນ ມີຄີບອດ. ໂອ້ ຫຼິ້ນບໍ່ໄດ້ ລູກຫຼິ້ນແຕ່ກີຕາໄດ້ໜ້ອຍໜຶ່ງ. ເອີ ແຕ່ບໍ່ເກັ່ງດອກ ກໍພໍຫຼິ້ນໄດ້ໜ້ອຍໜຶ່ງ. ຄັນໄດ້ລູກເຂີຍກິນເຫຼົ້າກິນເບຍນີ້ກໍແຮງມັກບໍ່? ລູກເຂີຍຮ້ອງເພງ ມັກ ໂອ້ ມັກເນາະ. ແບບໃດກໍມັກເນາະ. ເປັນຈັ່ງໃດເນາະ ນ້ອງດວງໃຈ ສຸກແລ້ວບໍ່? ຢາກເຂົ້າແລ້ວໄດ໋ນີ້ ອີ່ແມ່ກໍຢາກເຂົ້າແລ້ວໄດ໋ ກິນສີມືຂອງລູກນີ້ ລູກສາວນີ້. ເອີ ໄປຫຍັງຕໍ່ ດວງໃຈ? ຕົ້ມນ້ຳ. ຕອນກາງຄືນນີ້ມີຜູ້ບ່າວມາລົມລູກສາວບໍ່? ບໍ່ມີ. ບໍ່ມີນະ ຂ້ອຍຢ້ານພໍ່ແມ່ ຍັງນ້ອຍ ບໍ່ມີ. ຍັງນ້ອຍ. ເອີ ຍັງນ້ອຍວ່າຊັ້ນ. ແມ່ມີລູກຈັກຄົນເກາະ? ສາມຄົນ. ຫົກຄົນ. ຫົກຄົນ. ເອີ ຫົກຄົນ ຜູ້ນີ້ ຫົກກັບດວງໃຈ. ດວງໃຈເປັນລູກຫຼ້າ. ເອີ ສາວຫຼ້າ. ອໍ ສາວຫຼ້າ. ໂດຍ. ມີສາມຄົນ ແລ້ວກໍເອົາຜົວນຳເມຍ. ເອົາຜົວເອົາເມຍເນາະ. ເອົາຜົວນຳເມຍ. ກໍລູກສາວນີ້. ໂດຍ ຄ່ອຍຫັນກ້ອງໄປຫານ້ອງດວງໃຈນະ. ດວງໃຈກຳລັງເຮັດຫຍັງຫັ້ນນະ? ເອົານ້ຳໃສ່ໝໍ້ນະ. ດວງໃຈເອົານ້ຳເຮັດຫຍັງນະ? ຮະ? ນ້ຳໃສ່ໝໍ້. ໂດຍ. ມັນເປັນຫຍັງ? ຮະ? ມັນເປື້ອນເນາະ. ໂດຍ. ເປື້ອນເລັກນ້ອຍ ບໍ່ເປັນຫຍັງ. ນ້ອງດວງໃຈຕັ້ງໃຈຂະໜາດ. ເອີ ນ້ອງດວງໃຈນີ້ຮຽນເກັ່ງບໍ່ ລູກສາວ? ຫືມ? ລູກສາວຮຽນເກັ່ງບໍ່? ບໍ່ເກັ່ງດອກ. ດວງໃຈວ່າໄດ້ທີໜຶ່ງທຸກເດືອນວ່າຊັ້ນ. ໄດ້ບໍ່ໄດ້ ແມ່ບໍ່ຮູ້. ເອີ ແມ່ນ້ອງດວງໃຈໄປເຮັດວຽກຢູ່ອັນໄທພີ່ນ້ອງເນາະ ຢູ່ຈັງຫວັດພິສະນຸໂລກເນາະ. ແມ່ກໍໄປໄດ້ 2 ປີ. ໄປດ່ານອັນ ດ່ານທ່າລີບໍ່? ດ່ານທ່າລີ ອຳເພີທ່າລີເນາະ. ເອີ ຈັງຫວັດເລີຍແມ່ນບໍ່? ເອີ. ອໍ ແມ່ນແຫຼະ. ໄປທາງດ່ານນັ້ນເລີຍເນາະ. ກາຍຈັງຫວັດເລີຍແລ້ວກໍແມ່ນຈັງຫວັດພິສະນຸໂລກແມ່ນບໍ່ແມ່? ໄປ ເຫັນທະເລບໍ່? ກິໂລ. ມີທະເລບໍ່? ຮະ? ໄດ້ໄປທະເລບໍ່? ບໍ່ໄປ. ຢູ່ໃກ້ນະ? ໄປແຕ່ມໍ່ໆ ນະ. ເອີ ໄປມໍ່ໆ. ຕ້ອງໄປກຸງເທບພຸ້ນກ່ອນເນາະ ຈຶ່ງເຫັນທະເລເນາະ. ໄດ້ປີໜຶ່ງແລ້ວນະ. ໄປໄດ້ປີໜຶ່ງ. ດົນໂອເນາະ ຊັ້ນນະເນາະ. ໄປດົນ. ຖາມນ້ອງ ຖາມລູກສາວມື້ນັ້ນວ່າ ຄິດຮອດແມ່ບໍ່? ຄິດຮອດບໍ່? ຄິດຮອດ. ຄິດຮອດພໍ່ແມ່ເນາະ. ບໍ່ມີຫຍັງກິນເດ້ກໍ ເອີ ບໍ່ມີຫຍັງກິນແລ້ວຄິດຮອດນະ. ບໍ່ມີຫຍັງກິນ. ຄັນມີຫຍັງກິນແລ້ວບໍ່ຄິດຮອດ. ເອີ ຢາກເຂົ້າແລ້ວກໍໄຫ້. ຢາກເຂົ້າກໍລະໄຫ້. ບໍ່ມີຫຍັງກິນນະ. ພໍ່ແມ່ກໍບໍ່ຢູ່. ພໍ່ແມ່ກໍບໍ່ຢູ່ເນາະ. ເອີ ໂອເຄ ໂອເຄ ມື້ໜ້າຊິໄປຫາເງິນນຳແມ່ນ້ອງດວງໃຈນີ້ແຫຼະ. ເອີ ຮູ້ບ່ອນຫາເງິນເດ້. ໂອເຄ ຂອບໃຈແມ່. ດຽວມາເບິ່ງອັນດວງໃຈເຮັດກິນກ່ອນ. ບັດນີ້ຮອດຂັ້ນຕອນໃດແລ້ວ ນ້ອງດວງໃຈ? ຄົວແລ້ວບໍ່? ຄົວແລ້ວ. ຄົວແລ້ວ. ເອີ ໃສ່ເກືອ ໃສ່ແປ້ງນົວເດີ ໃສ່ໃຈລົງໄປເດ້. ຫົວອີກ. ເອີ ໝໍ້ນ້ອຍໂພດເດ້ເນາະ. ຮູ້ບໍ່? ອ້າຍປະສົດເດ້ ອ້າຍນຶກວ່າປະສົດເດ້. ຮະ? ອ້າຍວ່າປະສົດເດ້ ໝໍ້ນ້ອຍໂພດ ສະແດງວ່າມັນໝໍ້ໃຫຍ່. ໂດຍ. ແມ່ນ້ອງດວງໃຈເປັນຄົນມັກມ່ວນ ກິນເຫຼົ້າກໍກິນ ກິນເບຍກໍກິນ ເຕັ້ນກໍເຕັ້ນ ຟ້ອນກໍຟ້ອນເດ້. ນ້ອງດວງໃຈເດ້? ຄືກັນ. ໄດ້ເຊື່ອແມ່ຢູ່ເນາະ ມື້ນັ້ນເຫັນຟ້ອນຢູ່ເດ້. ເຕັ້ນຈັກບາດດູ? ຮະ? ເຕັ້ນອັນຕິກຕັອກມື້ນັ້ນນະ ເຕັ້ນອັນໃດກໍ? ອ້າວ ບໍ່ໄດ້ເຕັ້ນ. ເຕັ້ນນະ ກັບນ້ອງປາຍົງມື້ນັ້ນນະ ເຕັ້ນແອວອ່ອນຂະໜາດເລີຍ ເຮັດຈັ່ງຊີ້ນະ ແມ່ນບໍ່? ອ້າວ ແມ່ນກັບນ້ອງປາຈິດເນາະ. ໂດຍ. ເຕັ້ນມື້ນັ້ນນະ ບໍ່ເຕັ້ນກໍໄດ້ ເຂີນຫຼາຍແລ້ວ. ຈັ່ງໃດລົມປັງງ່າງກັນເນາະ. ເຮັດຫຍັງຕໍ່? ຫຶ? ຜັກ ເອົາຜັກ. ເອົາຜັກ. ເອີ ນ້ອງດວງໃຈໄປໃສ? ອ້າຍນຶກກໍນຳໄປ. ໄປ ເຮັດວຽກ. ເອົາມາພີ້ເລີຍໜ້ອຍ ເອົາມາພີ້ເລີຍ. ເອົາມາລ້າງຢູ່ນີ້ເລີຍ. ຫຼານບໍ່ນຸ່ງສົ້ງເລີຍເນາະ. ຫຼານນ້ອງດວງໃຈບໍ່ນຸ່ງສົ້ງ ຂາຍບໍ່ໄດ້. ປາດ ຜິວຂາວແທ້ອ້າຍນັ້ນເນາະ ຜິວຂາວເນາະ. ໂດຍ. ຈັກປີແລ້ວນະ ລາວນີ້ນະ ດວງໃຈ? ບໍ່ຮູ້. ເຫັນອ້າຍຄົນໜຶ່ງຢູ່ພຸ້ນພີ່ນ້ອງ ຜິວລາວຄືຄົນຕ່າງປະເທດນະ. ລາວມີເມຍແລ້ວບໍ່? ບໍ່. ບໍ່ເອົານະ? ບໍ່ໄດ້ເອົາເມຍນີ້. ຮະ? ບໍ່ໄດ້ເອົາເມຍຕິ? ບໍ່ເອົານະ. ເປັນຫຍັງກໍບໍ່ເອົາ? ຜົມກໍຂາວເນາະ ດອນ. ຈັກຄົນ? ຜູ້ດຽວນີ້ບໍ່? ຄອບຄົວນີ້ນະ ມີແບບຜິວຂາວແບບນີ້ນະ? ເອີ ສອງຄົນ. ສອງຄົນນະ. ພໍ່ແມ່ໄດ້ຂາວບໍ່? ພໍ່ແມ່ທຳມະດາ. ທຳມະດາ. ເອີ ອັນນີ້ເຂົາເອີ້ນວ່າຜັກກາດຫຍັງ? ບໍ່ຮູ້. ກາດຂາວນະ ແມ່ນບໍ່? ຜັກກາດຂາວນະ. ຜັກກາດຂາວ. ຜັກກາດຂາວ. ຄືບໍ່ຮູ້. ເອີ ຄັນນ້ອງດວງໃຈເຮັດມັນບໍ່ແຊບແລ້ວ ໃຫ້ນ້ອງດວງໃຈກິນຜູ້ດຽວເດີ. ໂດຍ ໄດ້. ເອີ ອັນນີ້ແມ່ນຜັກມາແຕ່ທາງຝັ່ງໄທໄດ໋ພີ່ນ້ອງ ຈາກຈັງຫວັດພິສະນຸໂລກເນາະ ແມ່ນ້ອງດວງໃຈເອົາມານຳເນາະ. ແມ່ນ້ອງດວງໃຈໄປຫາເງິນຢູ່ໄທ ໄດ້ 70,000 ວ່າຊັ້ນ. ໂອ້ ໄດ້ເງິນຫຼາຍແທ້ ຢູ່ປີໜຶ່ງ. ເຄີຍກິນຜັກກາດອັນນີ້ບໍ່? ເຄີຍຢູ່. ເຄີຍຢູ່. ໂດຍ. ກິນກັບອັນນີ້ກໍເຂົາໃສ່ກັບອັນເສສວນ ມັກໃສ່ກັບເສສວນ. ໄດ້ຜົວນີ້ຕ້ອງເຮັດກິນໃຫ້ຜົວເດ້. ເອີ ຕ້ອງເຮັດ ຕ້ອງຮຽນໄວ້ແຕ່ນ້ອຍ. ໂດຍ. ລຽກວ່າພີ່ດູ. ອີຫຍັງ ອືໆອາໆຢູ່. ຄັນລົມນຳແມ່ລາວໄດ້ລົມເວົ້າຫຼາຍຢູ່ ບັດລົມກັບນ້ອງດວງໃຈລາວມີແຕ່ອ້າຍນຶກເວົ້າຜູ້ດຽວ. ໄດ້ແລ້ວບໍ່? ເອົາ ຄືບໍ່ເອົາມີດມາເມື່ອກີ້ນະ? ລືມນະ. ຫັກເອົາກໍໄດ້ ໄດ້ບໍ່? ໄດ້ຢູ່. ອຶບ ອຶບ ແຂ້ວກັດ ແຂ້ວກັດເອົາເນາະ. ອຶບ ແຮງໆ ອຶບ ວ້າຍ ເດັດເອົານ້ອຍໆກໍໄດ້ ໄດ້ບໍ່? ໄດ້ບໍ່? ບໍ່ໄດ້ນີ້. ເອົາ ລ້າງຊະ ໄດ້ແລ້ວ. ດວງໃຈເຮັດກິນ ໄດ້ແລ້ວ. ຕອນເຊົ້ານີ້ຕື່ນຈັກໂມງ ດວງໃຈ? ຕື່ນ 6 ໂມງ 6 ໂມງ. ເປັນຫຍັງກໍ? 6 ໂມງ. ຕື່ນ 6 ໂມງ ຕື່ນ 6 ໂມງ. ນາງດວງໃຈມາຕື່ນ 6 ໂມງ. 6 ໂມງ ທັນໄປໂຮງຮຽນບໍ່? ຕື່ນ 6 ໂມງ. ທັນຢູ່. ທັນຢູ່ ແລ່ນໄປເນາະ. ບໍ່ມີລົດ ບໍ່ໄດ້ຂີ່ລົດຖີບໄປເນາະ? ບໍ່ມີ. ບໍ່ມີ. ໂດຍ. ດວງໃຈເຮັດກິນ ມາກິນສີມືນ້ອງດວງໃຈບັດນີ້. ມື້ກ່ອນແມ່ນກິນສີມືຂອງນ້ອງປາຍົງ. ເອົາໄມ້ດາມຄົນກ່ອນບັດນີ້. ແມ່ນ້ອງດວງໃຈນີ້ຊິມັກລູກເຂີຍແບບໃດນໍ? ຄົນສູງຫຼືຄົນເຕ້ຍບໍ? ດວງໃຈ ເບິ່ງກ້ອງເບິ່ງກ່ອນ ຍິ້ມກ່ອນ. ເອີ ໃຫ້ຖ່າຍກັບ ໃຫ້ມັນຄູ່ກັບໝໍ້ຫັ້ນນະ. ເອີ ທຳມະຊາດ. ໜຶ່ງ ສອງ ສາມ ໄດ້ລະ. ສຸກແລ້ວບໍ່? ກິນເລີຍ. ຫາກໍເອົາຜັກລົງໄປ ບໍ່ທັນເດືອດເທື່ອ. ປົກໄວ້ກ່ອນກໍໄດ້. ເຮືອນຄົວນ້ອງດວງໃຈນີ້ສູ້ຊີວິດແຮງ. ເມື່ອກີ້ນີ້ແມ່ດວງໃຈກໍວ່າຢູ່ ເຮືອນຄົວອີ່ແມ່ນີ້ສູ້ຊີວິດແຮງລູກເອີຍ ວ່າຊັ້ນ. ເບິ່ງ ຖ້າຝົນຕົກມານີ້ມັນຮົ່ວແມ່ນບໍ່ ນ້ອງດວງໃຈ? ແມ່ນ. ຮົ່ວເລີຍເນາະ. ໂອ້ ເຄື່ອງປຽກເບິດແລ້ວ. ນ້ອງດວງໃຈນີ້ໜ້າຕາຄ້າຍຄືຄົນຈີນ ຄືຜູ້ສາວຈີນບໍ່? ບໍ່ຮູ້ເລີຍ. ບໍ່. ແມ່ນ້ອງດວງໃຈວ່າຊິໃຫ້ນ້ອງດວງໃຈໄປຫາເງິນຢູ່ໄທ ໄປບໍ່? ໄປ. ໄປ. ຄັນແມ່ໄປອີກລະໄປເນາະ ຄິດຮອດແມ່. ໂດຍ. ແມ່ໄປຢູ່ເປັນປີພຸ້ນເດ້. ໂອ້ ແມ່ວ່ານ້ອງດວງໃຈຢາກກິນເຂົ້າກໍບໍ່ມີຫຍັງກິນແລ້ວ ໄຫ້ວ່າຊັ້ນ. ພໍ່ແມ່ກໍບໍ່ຢູ່ ບໍ່ມີເງິນຊື້ຫຍັງກິນ ໄຫ້. ນ້ອງດວງໃຈກໍຍັງນ້ອຍຢູ່ເດ້. ໄຫ້ແທ້ບໍ່? ແທ້. ແທ້ນະ? ໂດຍ. ຄືບໍ່ຂໍເງິນນຳອ້າຍເດ້? ຂໍຢູ່. ຂໍຢູ່. ແຕ່ລະຄັ້ງຂໍແລ້ວໄດ້ຈັກພັນ? ໄດ້ 10 ໄດ້ 10 ພັນ. 10 ພັນ. ນ້ອງກໍຂໍ ນ້ອງກໍຂໍ. ວ່າຫຍັງເກາະ? ນ້ອງກໍຂໍແຕ່ 10 ພັນຫັ້ນແຫຼະ ນະ. ວັນນີ້ດີໃຈເນາະ ພໍ່ແມ່ມາແລ້ວເນາະ. ໂດຍ. ດີໃຈແລ້ວ. ປົກໄວ້ເລີຍ ນ້ອງດວງໃຈ ໃຫ້ມັນເດືອດມັນໂດນ ຈັ່ງສຸກ. ໃສ່ອີ່ຫຍັງແດ່ມື້ກີ້? ຕ້ອງໃສ່ຜັກອີ່ຫຍັງ? ໃສ່ເກືອແປ້ງນົວ ແລ້ວໃສ່ອີ່ຫຍັງແດ່? ຜັກທຽມອີ່ຫຍັງມີບໍ່? ຕຳ ເດັກນ້ອຍກິນເດ້ເນາະ. ມີ. ເດັກນ້ອຍກິນຕິບໍ່? ນ້ອງໃສ່ແລ້ວບໍ່? ປົກໄວ້ເລີຍ ປິດໄວ້ເລີຍ. ນ້ອງຕຳໃສ່ໜ້ອຍໜຶ່ງກໍໄດ້ ຫຼືວ່າເດັກນ້ອຍກິນບໍ່? ກິນເຜັດບໍ່ໄດ້ຕິເນາະ? ບໍ່ ບໍ່ໄດ້ຕິ. ຮະ? ເດັກນ້ອຍກິນບໍ່ໄດ້ຕິ. ບໍ່ຕ້ອງໃສ່ເຜັດກໍໄດ້ ກັບເອົາເນາະ. ເອົາ ເລັ່ງຟືນໃສ່ ເລັ່ງໄຟໃສ່ ດວງໃຈ. ດວງໃຈນີ້ ອາຍຸ 18 19 ປີນີ້ ຊິສູງບໍ່ ຊິໃຫຍ່ຄືຄົນອື່ນບໍ່ເນາະ? ບໍ່. ບໍ່ໃຫຍ່ ສ່ຳນີ້ຢູ່ເນີ ເນີ ຊິໃຫຍ່ສ່ຳນີ້ເນີ. ນ້ອງໃສ່ມາຫຍັງເລີຍເນາະ? ໝາກເຜັດ ໃສ່ຈັກໜ້ອຍກິນບໍ່ໄດ້. ໃສ່ຢ່າງອື່ນກໍໄດ້ ໃສ່ໃຈເນາະ ໃສ່ຢ່າງອື່ນ ໃສ່ໃຈ. ດວງໃຈ. ຫື? ບຸນກິນຈຽງນີ້ຊິເຮັດຫຍັງກິນ? ບໍ່ຮູ້. ຊິຂາຍຫຍັງ? ຂາໝູ ເກືອຂາງົວ? ໂອ້ ບໍ່ມີ ຂາແຕ່ໄກ່. ຂາໄກ່. ໄປເຮັດຫຍັງນະ? ຮະ? ໄປລ້າງຄົກບໍ່? ໂດຍ ລ້າງ. ລ້າງຄົກລ້າງສາກ. ຊິຕຳຫຍັງ? ຮະ? ຊິຕຳຫຍັງ? ຕຳໝາກເຜັດ. ຕຳໝາກເຜັດ. ຕຳໝາກເຜັດຈ້ຳແຈ່ວເນາະ. ໂດຍ. ອັນນີ້ຕົ້ນໝາກເດື່ອອັນນີ້ນະ. ຕົ້ນໝາກເດື່ອນ້ອຍ. ບອກນ້ອງດວງໃຈວ່າຖ້າຂີ້ຄ້ານ ຄ້ານກວດອັນໃບທີ່ມັນຕົກລົງດິນນີ້ກະຕັດຖິ້ມ. ແມ່ນ້ອງດວງໃຈກໍວ່າຕັດຖິ້ມ ແຕ່ຕັ້ງຈົ່ງໄວ້ໃຫ້ມັນງາມ ມັນເປັນຮົ່ມລົດເດ້ພີ່ນ້ອງເນາະ. ເວລາຈອດລົດໄວ້ກໍມັນກໍຮົ່ມນະ. ສະບາຍດີສາວລີ. ສະບາຍດີ. ສາວລີເປັນຕາກ້ອງ. ໂອ້ ໄຟລຸກບັກດີໆ. ຕຳບັກເຜັດບໍ່? ຕຳ. ຕຳ ເອົາ. ນ້ອງປາຍົງໄປນອນໄຮ່ເນາະ ແມ່ນບໍ່? ແມ່ນ. ໄປນອນໄຮ່ຕັດໝາກເດືອຍ ຊ່ວຍພໍ່ແມ່. ນ້ອງດວງໃຈບໍ່ໄປນອນບໍ່? ບໍ່ມີໄຮ່ເນີ. ເຄີຍນອນຢູ່ ແຕ່ດຽວນີ້ ມີແຕ່ນາ. ຮະ? ມີຢູ່ໄຮ່ນະ ແຕ່ດຽວນີ້ບໍ່ເຮັດແລ້ວ. ແຕ່ກີ້ມີຢູ່. ໂດຍ. ແຕ່ຕອນນີ້ບໍ່ມີ. ໂດຍ. ເອົາເຮັດເບິ່ງດູ ຊິຕຳໝາກເຜັດນະ. ຊິຕຳໝາກຫຸ່ງຫຼືຕຳໝາກເຜັດ? ໝາກເຜັດ. ຕຳໝາກຫຸ່ງ ເຮັດໄປເລີຍ ຕາມໃຈນ້ອງດວງໃຈ. ສະເຕັບຜັກ. ໃສ່ໃຈໄດ້ແຕ່ມອງ ໃສ່ມອງໃນທັງບາ. ເຄີຍຟັງເພງນີ້ບໍ່? ເຄີຍ. ຮ້ອງເປັນບໍ່? ບໍ່ເປັນ. ຕຳໝາກເຜັດນີ້ຕ້ອງໃສ່ອີ່ຫຍັງແດ່? ເກືອ ແປ້ງນົວກັບ ຫົວຜັກທຽມແຫ້ງ ມີບໍ່? ຮະ? ຫົວຜັກທຽມ ຜັກທຽມແຫ້ງຫັ້ນ ຫົວຜັກທຽມບໍ່? ຄິດວ່າບໍ່ຮູ້ເດ້ ບໍ່ເຫັນຕອບ ເປັນມິດຈີລີ. ຄືວ່າງ່ຽງຄໍຢູ່ແນວນັ້ນນະ ບໍ່ເຈັບຄໍນະ? ຮະ? ຄືເຮັດອັນນີ້ຢູ່? ບໍ່ເຈັບ. ນັບເບິ່ງ ປະມານເອົາກໍໄດ້ ສີ່ຫ້າໜ່ວຍ. ບໍ່ ຮອດຊ້ຳ. ຮອດ. ຮອດຢູ່. ໜຶ່ງ ສອງ ສາມ ສີ່ ຫ້າ 10 ປາຍເນາະ. ໃສ່ເກືອ 2 ໂລ ໃສ່ແປ້ງນົວ 9 ໂລ. ກິນບໍ່ໄດ້ເອົາເນາະ. ແຊບເລີຍບັດນີ້ ດວງໃຈເຮັດກິນແຊບທີ່ສຸດ. ດວງໃຈ ຄວາມຝັນຂອງນ້ອງດວງໃຈຕອນນີ້ຢາກໄດ້ຫຍັງທີ່ສຸດນະ? ໄດ້ ໄດ້ຊຸດມົ້ງຫັ້ນແຫຼະ. ຢາກໄດ້ຊຸດມົ້ງ. ນ້ອງດວງໃຈວ່າຢາກໄດ້ຊຸດມົ້ງວ່າຊັ້ນ. ໂອ້ຍ ບໍ່ມີຊຸດມົ້ງເທື່ອບໍ່? ມີຢູ່. ຮະ? ເອົ້າ ມີຢູ່ ແຕ່ກໍຢາກໄດ້ອີກ. ຢາກໄດ້ອີກ. ເອົ້າ ຢາກໄດ້ 10 ຊຸດພຸ້ນເນາະ. ບໍ່. ຢາກໄດ້ຫຼາຍແທ້. ຢາກໄດ້ຊຸດມົ້ງເນາະ. ຢາກໄດ້ລາຄາຈັກລ້ານ? ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ເຂົາຊື້ໃຫ້ 100,000 ກໍເອົາເນາະ. ເອົາ. ຊຸດລະແສນບໍ່ມີຕິ? ຮະ? ບໍ່ມີ. ບໍ່ມີ. ຊີມເບິ່ງ. ຊີມເບິ່ງ. ສຸກແລ້ວບໍ່? ຜັກບໍ່ເປື່ອຍເທົ່ານີ້. ນ້ອງດວງໃຈເຮັດ ບໍ່ທຳມະດາເດ້. ນ້ອງບໍ່ໄດ້ຊອຍຜັກຊ້ຳມື້ກີ້. ບໍ່ໄດ້ຊອຍຜັກຊ້ຳ. ບໍ່ຊອຍ. ໃຫຍ່ເດ້. ມື້ໜ້າລະຊອຍໄດ້ເດີ ມັນໃຫຍ່. ໂດຍ. ບໍ່ ຄັນຕົ້ມເອົາແທ້ກໍໄດ້ຢູ່. ເອົາລອງຊີມເບິ່ງດູ. ຈາງເກືອບໍ່ ຫຼືວ່າເຄັມເກືອ? ໃສ່ເກືອອີກ. ໃສ່ເກືອອີກ. ມື້ກີ້ໃສ່ເກືອໜ້ອຍໂພດນະ. ໂດຍ. ໃສ່ຫຼາຍໆ ໂລດເກືອນ. ເອົາໄມ້ດ້າມມັນຄົນ ມັນຮ້ອນມືເດ້. ຕັ້ງໃຈຂະໜາດໃດ ນ້ອງດວງໃຈ. ກົ້ມຫຼາຍຈັກໜ້ອຍ ແປວໄຟຖືກຜົມໄໝ້. ພໍດີເລີຍບັດນີ້ເນາະ. ໂດຍ. ປະໄວ້ກ່ອນແມ່ນບໍ່? ຈັ່ງໄດ້ກິນເຂົ້ານຳນ້ອງດວງໃຈ ແຊບໆ. ເອົາ ບ່າວນຶກບໍ່ເຫັນຕອນນ້ອງດວງໃຈປົງໝໍ້ຊ້ຳເນາະ ໄວຂະໜາດເລີຍ. ອັນນີ້ເດ້ເຂົ້າ ໂດຍ ເຂົ້າເຈົ້າ. ຕັກແລ້ວບໍ່ນ້ອຍ? ຕັກຂອງກິນແລ້ວນະ ຍັງ. ເອີ້ນແມ່ດູ. ໂດຍ ດຽວຈະເອີ້ນ. ແຕ່ວ່າແມ່ວ່າກິນແລ້ວວ່າຊັ້ນ ກິນຕອນເຊົ້າ. ອັນນີ້ແມ່ນຕອນສວຍເດ້. ນີ້ ອັນນີ້ກໍຍັງບໍ່ທັນກິນເຂົ້າເລີຍ ຊິກິນນຳນ້ອງປາຍົງ ກິນນຳນ້ອງດວງໃຈນີ້ລະ. ເບລລີກໍກິນນຳ. ເອົາເຂົ້າໃສ່ກະຕ່າ. ອັນນີ້ໃສ່ນ້ຳບໍ່ຢູ່ເລີຍ. ລອງໃຈເຮັດເບິ່ງກ່ອນ. ເຮັດຫຍັງຕໍ່? ທາງນ້ອງດວງໃຈເຮັດເອງພີ່ນ້ອງເນາະ. ນ້ອງໃຈເຮັດເອງ. ຊິຕັກຫຍັງໜ້ອຍ? ຮະ? ຕັກຫຍັງຫັ້ນນະ? ຕັກແກງຫວາ? ເລືອກຖ້ວຍຢູ່ເນາະ ເອົາຖ້ວຍງາມໆ. ມາ ລອງຕັກແກງໄປ ໃຫ້ຕັກອັນນີ້ ເອົາຖ້ວຍໄປຕັກແກງໄປ. ໃສ່ຖ້ວຍມີບໍ່? ຖ້ວຍໃຫຍ່. ຊິເອົາຖ້ວຍໃຫຍ່ນີ້ ໂດຍ ເອົາກະລະມັງ ນີ້ ເອົາ ແກງໄປ ໃຫ້ຕັກອັນນີ້. ມີຈອງຕັກແລ້ວບໍ່? ຮະ? ຊິເອົາຫຍັງ? ເອົາຈອງ ເອົາຫຍັງຕັກ? ມີຢູ່. ນີ້ ໂອ້ ກິນເຜັດອີກແລ້ວ. ທຳໄມກະທ້ອງເສຍອີກແລ້ວ. ນ້ອງເຮັດນັ້ນແທ້. ໄປເລີຍມາ ເອົາດຽວ. ນ້ອງເຮັດແບບຫອມ ໃສ່ຫອມຫຼາຍ. ບໍ່ມີຈອງຊະ. ໂອ້ ຈອງໃຫຍ່ ແຕ່ບໍ່ເຫັນ. ອັນນັ້ນເດ້ຈອງ ໃຫຍ່ໂພດ. ໃຫຍ່ໂພດ. ເອົາອັນນ້ອຍໆເດີ ນ້ອຍກໍໄດ້ຊັ້ນນະ. ດຽວ ເບິ່ງ ເອື້ອຍນ້ອງເຂົ້າຫ້ອງນ້ຳ. ມີລູກ ເອື້ອຍນ້ອງ ເອື້ອຍເຜົານ້ອງມີລູກສາມຄົນບໍ່? ໂດຍ. ເກັ່ງແທ້. ເອື້ອຍເຜົານ້ອງຈັກປີເກາະ? 16 17 58 ນີ້ແຫຼະ ບໍ່ຮູ້ເທື່ອ. ມີລູກສາມຄົນ ບໍ່ໄດ້ຖາມ. ເກັ່ງເນາະ. ແລ້ວມື້ໃດນ້ອງດວງໃຈຈຶ່ງຊິເອົາ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ເອົາແຟນນະ ເອົາຜົວນະ. 30 ປີກ່ອນຈຶ່ງຄ່ອຍເອົາເນາະ. ໂດຍ. ໄປຫາເງິນຢູ່ໄທກ່ອນເນາະ. ໂດຍ. ໄປຫາເງິນນຳພໍ່ແມ່ກ່ອນເນາະ. ໂດຍ. ພໍ່ແມ່ນ້ອງດວງໃຈນີ້ຮູ້ບ່ອນຫາເງິນເດ້. ໄປຫາເງິນຢູ່ຈັງຫວັດພິສະນຸໂລກເນາະ ຢູ່ປະເທດໄທ ວັນລະ 250 ບາດ ພີ່ນ້ອງເນາະ 250 ບາດນະ. ໄດ້ເທົ່າໃດ? ແສນປາຍ. 200 ກະ 145,000 ຫຼືວ່າ 150,000 ນີ້ບໍ? 150,000 160,000 ນີ້ລະ 150,000 140,000 150,000 ນີ້ລະ ຕໍ່ວັນໜຶ່ງ ຖ້າເປັນເງິນກີບ ພີ່ນ້ອງເນາະ. ເອົາຖ້ວຍດຽວຕິໜ້ອຍ. ຈົ່ງໄວ້ໄດ້ນະ ບໍ່ຕ້ອງຕັກໝົດເດ້. ໂດຍ. ຕັກແຕ່ຖ້ວຍດຽວກໍໄດ້ຕິ. ເອົາ ໄປພາຍໄດ້ເດ້ ຍັງຫຼາຍບໍ່? ດວງໃຈ ອັນນີ້ຍັງບໍ່ໄດ້ຊີມເທື່ອເດ້ນີ້ນະ. ລົດຊາດມັນເປັນຈັ່ງໃດເນາະ? ໄດ້ແລ້ວລະ ໄດ້ແລ້ວ. ລົດຊາດ ສີມືຂອງນ້ອງດວງໃຈ. ແມ່ນ້ອງດວງໃຈ ອັນນັ້ນເນາະ ອຸ້ມຫຼານຢູ່ເດ້. ເຮັດຈັ່ງໃດ? ເຮົາກິນກ່ອນເນາະ ຖ້າແມ່ກ່ອນ. ດຽວເອີ້ນແມ່ກ່ອນ. ບໍ່ມີໃຜອຸ້ມຫຼານເດ້. ແນ່ ໃຫ້ລາວຢ້ານເດ້. ບ່າວນຶກຍັງບໍ່ໄດ້ຊີມສີມືຂອງນ້ອງດວງໃຈເທື່ອພີ່ນ້ອງເນາະ. ຮະ ປາບ່ວງມາຫຼາຍແທ້ ປານມີ 10 ຄົນ. ເອົານີ້ ມາ ຂອບໃຈ. ມາລອງຊີມສີມືຂອງນ້ອງດວງໃຈເບິ່ງພີ່ນ້ອງເນາະ. ມາພີ່ນ້ອງເນາະ. ນ້ອງດວງໃຈເອີ້ນ FC ມາກິນນຳເດ້. ໂອເຄ ມາເດີ ມາກິນເຂົ້ານຳກັນ. ແຊບໆ. ເອົ້າ ຄິດຮອດແມ່ແລ້ວເນາະ ແມ່ນບໍ່? ແມ່ນ. ຄິດຮອດແມ່ ແມ່ໄປອັນນັ້ນ ຫ້ອງນ້ຳ. ນີ້ ຕ້ອງໃສ່ອັນນີ້ເດີ ໃສ່ໂລດ ໃສ່ໂລດ. ມາພີ່ນ້ອງເນາະ. ໂອ້ ແຊບ ແຊບອີ່ຫຼີ. ກິນເຂົ້າເຈົ້ານຳພີ່ນ້ອງ ຍອດເລີຍ. ແຕ່ເຂົ້າຍຳ ກິນເຂົ້າເຈົ້າກໍແຊບເນາະ. ແຊບ. ແຊບ ສີມືນ້ອງດວງໃຈພີ່ນ້ອງເນາະ. ເອົາເຈົ້າ ອັນນີ້ແຈ່ວ ເຈົ້າດວງໃຈເຮັດເນາະ. ຄືບໍ່ເຫັນແຕ່ຜັກຊັ້ນນະ ບໍ່ເຫັນບໍ່ເຮັດ. ແຕ່ກໍຫອມເນາະ ຫອມ. ແຊບ ແຊບ ແຊບແລ້ວຢາກເຂົ້າຕິ. ມື້ນັ້ນໄປກິນເຂົ້າຢູ່ປ່າແຊບບໍ່? ແຊບ. ແຊບບໍ່? ທັງເມື່ອຍທັງແຊບນະ. ເມື່ອຍເນາະ ເລາະຫ້ວຍໄປ. ຫຼາຍບໍ່? ຈົ່ງໃຫ້ແມ່ເນາະ. ຫຼາຍບໍ່? ຫຼາຍ. ກິນປາຍຸງ ເອົາໄໝ? ລົງວ່າປາຍຸງແລ້ວບັດນີ້ ນ້ອງດວງໃຈ. ໃຫ້ກິນຄຳໃຫຍ່ເລີຍ ແຊບ. ແຊບ. ໂອເຄເນາະ. ຕ້ອງອາຍນະ ຕ້ອງອາຍນະ. ຮະ? ບໍ່ໄດ້ຍິນ. ນ້ອງໃຈບໍ່ຕ້ອງອາຍເດີ. ບໍ່. ກິນຫຼາຍໆໂລດ ໃຫ້ໃຫຍ່ຄືເກົ່າເດີ. ໂດຍ. ນ້ອງດວງໃຈ. ມື້ອື່ນນີ້ໄປໂຮງຮຽນແລ້ວເດ້. ແມ່ນ້ອງດວງໃຈວ່າ ນ້ອງດວງໃຈເຮັດກິນບໍ່ເປັນວ່າຊັ້ນ. ວ້າໂທ້ ໄດ້ກິນສີມືນ້ອງດວງໃຈແລ້ວແຊບອີ່ຫຼີ ແຊບອີ່ຫຼີ ແຊບທີ່ສຸດເລີຍ. ແຊບ. ໂອ້ ກິນເຜັດເກັ່ງແທ້ ນ້ອງໃຈນະ. ໂອ້ ສົດໝາກເຜັດກິນເລີຍນະ. ແຊບບໍ່? ໝາກເຜັດນ້ອງຕຳ. ແຊບ. ອ້າຍນຶກຕຳເດ້ເມື່ອກີ້ ຊິແມ່ນນ້ອງ ອ້າຍນຶກຕຳເດ້ເນາະ. ນ້ອງດວງໃຈເຮັດແລ້ວ ຜັກກາດນີ້ບໍ່ຊ່ອຍເລີຍນະ ຕອນໃຫຍ່ໆ ພີ່ນ້ອງເນາະ ຈີກໃສ່ ຈີກໃສ່ແລ້ວແຫຼະ. ລືມແລ້ວນະ. ລືມອີກ ກິນນະ. ລືມລະ ລືມລະເດີພີ່ນ້ອງເນາະ. ມາກິນເຫຼົ້າເດີນີ້ເດີ ເຫຼົ້າຫົວເສືອ. ແມ່ນ ກິນບໍ່ເຫຼົ້ານີ້? ບໍ່. ຮະ? ບໍ່. ເປັນຫຍັງ? ແຊບ ດົມເບິ່ງດູ. ແມ່ນເຫຼົ້າບໍ່? ບໍ່. ໄອ້ຢອກຊື່ນຳ. ຮູ້ສຶກວ່າເບື່ອ. ໄອ້ກິນແລ້ວເດ້ ບໍ່ເບື່ອດອກນະ. ກິນນ້ຳຫຼາຍເດີ ໃຫ້ໃຫຍ່ເດີ ສູງເດີ ສູງຄືຜູ້ບ່າວ. ສະໝັກນຳເລີຍນີ້. ເບິ່ງ ຂະໜົມຍັງຢູ່ບໍ່ຊົງ? ຂະໜົມໃຫ້ນ້ອງດວງໃຈ. ມື້ນີ້ກະດີໃຈຫຼາຍທີ່ໄດ້ກິນເຂົ້າ ເປັນສີມືຂອງນ້ອງດວງໃຈ. ຂະໜົມ ເອົາລະ. ຂອບໃຈ. ຂອບໃຈເດີ. ເຕັມໃຈ ຄືບໍ່ຂໍເງິນນຳແມ່ ເງິນໃຫ້ນ້ອງສ່ວນໜຶ່ງ ໄປໂຮງຮຽນ. ເອົາລະ ເອົາ ໃຫ້ໜຶ່ງ ເອົາໃຫ້ ໄປໂຮງຮຽນ ເອົາ. ຂອບໃຈ. ແສນໜຶ່ງໃນກຸ່ມເປັນເດືອນເນາະ. ໂດຍ. ອັນນີ້ແມ່ນຄ່ານ້ອງເຮັດກິນ ຫາຍໜຶ່ງເດີ. ມື້ນັ້ນແປພາສາໃຫ້ກໍບໍ່ໄດ້ເດ້. ໃຫ້ນ້ອງດວງໃຈໄປແປພາສາໃຫ້ ແຕ່ນ້ອງດວງໃຈບໍ່ໄດ້ເດ້ ໃຫ້ແຕ່ນ້ອງລາ. ໂອເຄພີ່ນ້ອງເນາະ ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ. ດຽວເຮັດຫຍັງເກາະ? ຄືມື້ນີ້ກະຕັ້ງໃຈໃຫ້ນ້ອງດວງໃຈເຮັດກິນເນາະ. ນ້ອງບ່າວນຶກກະລອງຊີມສີມືນາງເອກຊ່ອງບ່າວນຶກແຕ່ລະຄົນ ແຕ່ລະຄົນໄປເນາະ. ຍັງນ້ອງລາ ນ້ອງລາຍັງບໍ່ໄດ້ ບ່າວນຶກຍັງບໍ່ໄດ້ກິນສີມືຂອງນ້ອງລາເທື່ອ ກິນສີມືຂອງນ້ອງປາຍົງ ແລ້ວກະນ້ອງປາເຢັງກະກິນແລ້ວ ນ້ອງປາເຢຍກະກິນແລ້ວ. ນ້ອງຫຍັງເດ ນ້ອງຢູ່ບ້ານຫ້ວຍແກ້ງນະ ຊື່ຫຍັງວະ ລືມແລ້ວ ນ້ອງອາລີ ນ້ອງອີ່ຫຍັງນີ້ ໂອ້ຍ ຖ່າຍຫຼາຍຄົນຈົນລືມແລ້ວນີ້. ກະສີມືນ້ອງດວງໃຈກະແຊບແຮງພີ່ນ້ອງເນາະ ມື້ນີ້ເນາະ. ວັນນີ້ຄືຊີ້ນໝູໃຫ້ນ້ອງເຮັດເນາະ ໂລໜຶ່ງ ໃຫ້ນ້ອງແກງໃຫ້ບ່າວນຶກກິນເນາະ. ຍັງເຕັມໝໍ້ ຈົ່ງໄວ້ໃຫ້ເພິ່ນ ແລະ ຫຼານ ແລ້ວກະແມ່ຂອງນ້ອງແດ່ເນາະ. ຄວາມຝັນນ້ອງດວງໃຈ ຢາກໄດ້ຊຸດມົ້ງວ່າຊັ້ນ ຢາກໄດ້ຊຸດມົ້ງເພີ່ມວ່າຊັ້ນ. ມີຢູ່ແລ້ວ ແຕ່ວ່າຢາກໄດ້ອີກວ່າຊັ້ນ. ເປັນຫຍັງ ອັນເກົ່າເປັນຫຍັງ ມັນຂາດແລ້ວບໍ່? ບໍ່ ບໍ່ຂາດ. ບໍ່ຂາດ. ອ້າວ ຄືວ່າຢາກໄດ້? ຢາກໄດ້ນຸ່ງຫຼາຍໂຕແລ້ວຖ່າຍຮູບງາມບໍ່? ໂດຍ. ໂດຍ. ໂອເຄພີ່ນ້ອງ ດຽວບ່າວນຶກກັບສາວລີກັບບ້ານກ່ອນເນາະ. ຝົນຊິຕົກແລ້ວນີ້. ຂອບໃຈຂອບຄຸນ ຂອບໃຈ FC ເບິດສູ່ຄູ່ສູ່ຄົນເດີເນາະ. ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ບາຍບາຍລະ ບາຍ.